ໃນມື້ນີ້ກໍຄືວັນທີ 1 ພະຈິກ 2025. ໂດຍງານຄັ້ງນີ້ຈະເລີ່ມຕັ້ງແຕ່ວັນທີ 1 ຈົນໄປເຖິງວັນທີ 5 ພະຈິກ 2025 ນີ້. ຈະພາທ່ານຜູ້ຊົມໄປເບິ່ງບັນຍາກາດພ້ອມກັນໃນເລີ່ມຕົ້ນຂ່າວຄ່ຳຮອບວັນໃນມື້ນີ້. ປັດຈຸບັນໄດ້ມີມວນຊົນຈຳນວນຫຼາຍໄດ້ເຂົ້າໄປທ່ຽວຊົມບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຢ່າງຄຶກຄື້ນແລ້ວ, ຊຶ່ງເຮັດໃຫ້ບັນຍາກາດມີຄວາມຟົດຟື້ນດີສົມຄວນ. ການຕົບແຕ່ງສະຖານທີ່ໃນບຸນນະມັດສະການພະທາດຫຼວງວຽງຈັນປີນີ້ ແມ່ນມີຄວາມສວຍສົດງົດງາມ ແລະ ຫຼາກຫຼາຍສີສັນຕະການຕາ, ໂດຍສະເພາະແມ່ນຂັນໝາກເບັງທີ່ໃຫຍ່ງົດງາມ, ຕັ້ງໂດດເດັ່ນເປັນເອກະລັກຂອງລາວ, ແມ່ນໄດ້ຮັບຄວາມນິຍົມຈາກແຂກຄົນມາຖ່າຍຮູບຈຳນວນຫຼາຍ. ນອກຈາກນີ້ກໍຍັງມີແຄນຄູ່ທີ່ຕັ້ງຢູ່ປະຕູທາງເຂົ້າກໍສວຍງາມ, ເດັ່ນສະດຸດຕາ ແລະ ສະແດງເຖິງເອກະລັກຄວາມເປັນຊາດລາວທີ່ສືບທອດກັນມາວ່າ ເປັນຄົນລາວຢູ່ເຮືອນຮ້ານ, ກິນເຂົ້າໜຽວເປົ່າແຄນ. ນອກຈາກນີ້ແລ້ວ ກໍຍັງມີການຕົບແຕ່ງສະຖານທີ່ດ້ວຍໄຟແສງສີຫຼາກຫຼາຍຊະນິດ, ປະດັບເອຍ້ອງດ້ວຍດອກໄມ້ປະຈຳຊາດ, ດອກຈຳປາ ແລະ ດອກບົວ ທີ່ປຽບເໝືອນສັນຍະລັກຂອງພຸດທະສາສະໜາ, ລວມທັງການເອຍ້ອງຕ່າງໆ ກໍມີຄວາມສວຍງາມແບບລາວດັ້ງເດີມ. ສິ່ງທີ່ໂດດເດັ່ນອີກຢ່າງໜຶ່ງ ແລະ ໄດ້ຮັບຄວາມສົນໃຈຈາກມວນຊົນເປັນຈຳນວນຫຼາຍໃນແຕ່ລະປີ ກໍແມ່ນເຮືອນຊົງລາວບູຮານທີ່ສວຍງາມ, ມີການແຕ່ງກາຍນຸ່ງຖືແບບເອກະລັກຂອງແມ່ຍິງລາວທີ່ງົດງາມ ແລະ ໄດ້ຮັບຄວາມນິຍົມຊົມຊອບຈາກແຂກຄົນເປັນຢ່າງດີ, ຊຶ່ງຍິງສາວຈຳນວນຫຼາຍພາກັນເກົ້າຜົມບຽງແພ ແລ້ວຖ່າຍຮູບຄູ່ກັບພະທາດຫຼວງວຽງຈັນຢ່າງສວຍງາມ, ເໝືອນກັບວ່າໄດ້ຍ້ອນຍຸກໄປໃນສະໄໝບູຮານແຕ່ເກົ່າກ່ອນ. ສຳລັບການທ່ຽວຊົມເຮືອນຊົງລາວໃນບຸນພະທາດຫຼວງວຽງຈັນນີ້ ແມ່ນໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຢ່າງຫຼວງຫຼາຍໃນແຕ່ລະປີ, ເປັນການສະແດງເຖິງວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາທີ່ມີເອກະລັກໂດດເດັ່ນສວຍງາມບໍ່ເໝືອນຊາດໃດໃນໂລກ. ນອກຈາກນີ້, ພາຍໃນງານບຸນກໍຍັງມີການຂາຍສິນຄ້າຕ່າງໆຢ່າງຄຶກຄື້ນ ແລະ ເຄື່ອງຫຼິ້ນຫຼາກຫຼາຍຮູບແບບ ກໍລ້ວນແຕ່ໄດ້ຮັບຄວາມນິຍົມສົນໃຈຈາກມວນຊົນພາຄອບຄົວໄປທ່ຽວຫຼິ້ນຢ່າງຄຶກຄື້ນມ່ວນຊື່ນ ແລະ ມີບັນຍາກາດອັນອົບອຸ່ນເຕັມໄປດ້ວຍກິ່ນອາຍແຫ່ງວັດທະນະທຳທີ່ບໍ່ເຄີຍຈືດຈາງ.